ທອດໄຂ່. ກິນທອດໄຂ່ບໍ່? ໂດຍ. ກິນທອດເອງບໍ່? ໂດຍ. ກິນທອດເອງ. ເຮົາສອນສາວໆວ່າ ເວລາເຮົາເຮັດຢູ່ເຮັດກິນ ເຮົາຊິລ້າງຈັກນ້ຳ. ນັ້ນແຫຼະ ເອົາໃສ່ມັນນີ້. ສາມສາວກັບມາຮອດເຮືອນແລ້ວພີ່ນ້ອງ. ກັບມາກັນນີ້ແຫຼະ ກຳລັງເຮັດຢູ່ຄົວກິນ ເພື່ອໃຫ້ທີມງານຊ່າງເຮົາໄດ້ຢູ່ໄດ້ກິນ ເພາະວ່າທີມງານຊ່າງເຮົາກໍກຳລັງບຸກບືນໃຫ້ສາມສາວ ໃຫ້ບ້ານສາມສາວແລ້ວໄວໆ. ກຳລັງໂບກຢູ່ເນາະພີ່ນ້ອງເນາະ ທາງດ້ານໃນ. ຄິດເບິ່ງຄວາມໄວ ໂບກແລ້ວທາງໃນ. ອັນນີ້ຜັກ ຍອດໃບມັນແກ້ວ ແລ້ວກໍໃບອີ່ຫຍັງຂອງເຮົານີ້ ຄົບເຊັດຢູ່ໃນນີ້. ລົງເລີຍ. ນັ້ນແຫຼະ. ຊ່ວຍກັນ ຊ່ວຍກັນ ອັນຊາວໆໃຫ້ມັນ ແບບນີ້. ໂອເຄ ປະໄວ້ບາດນີ້. ອັນນີ້ກໍຄືຄັນ ອັນນີ້ຈື່ໄວ້ເດີ. ອັນນີ້ເຮົາໃຫ້ໂຕທີ່ວ່າມັນເປັນຂີ້ດິນ ແມ່ນຫຍັງຕ່າງໆ ທີ່ຢູ່ໃນໃບໄມ້ຫຍັງຕ່າງໆ ໃຫ້ມັນຄຸລົງໄປ ເພາະວ່າເກືອມັນຊິຂ້າ. ອີ່ຫຍັງ ອັນນີ້ບໍ່? ໂດຍ. ເອົາອັນນັ້ນກ່ອນ ເຊີະເຂົ້າໃສ່ນະ ເຊີະເຂົ້າໃສ່ອັນນັ້ນ ແລ້ວກໍໃສ່ອັນຄຸນັ້ນ. ເອົາເຂົ້າມາເຊີະ. ມາ ມື້ນີ້ມີສາມສາວມາຊ່ວຍ ກໍອາດຊິໄວ ເພາະວ່າຫຼາຍຄົນເນາະ ຫຼາຍຄົນ ຫຼາຍຕີນຫຼາຍມື ມັນກໍຊິໄວແດ່. ນີ້ ອັນນີ້ປັບປຸງໃໝ່ແລ້ວນີ້ ຊ່າງອຸ້ມແດ່ ຊ່າງອຸ້ມເປັນຜູ້ເຮັດໄດ໋ນີ້ໄດ໋. ເວລາຖົກນ້ຳໄປແລ້ວຊັດອອກພີ້ເດີ ມັນຈັ່ງບໍ່ເປື້ອນບ່ອນໃຫ້ເຈົ້າຢຽບນະ ເຫັນບໍ່? ແລ້ວມັນຊິເປື້ອນບ່ອນເກົ່າອີກ. ລ້າງຖ້ວຍຄືກັນ ລ້າງແລ້ວຊັດອອກນອກພີ້. ເຮົາຕ້ອງກິນສະອາດ ຢູ່ສະອາດ ມັນຈັ່ງ ເຊື້ອໂລກມັນຈັ່ງບໍ່ມາຫາເຮົາ. ຕົວຢ່າງວ່າແມງວັນນີ້ ແມງວັນນີ້ຄືພາຫະນະນຳໂລກເລີຍ ເພາະວ່າມັນໄປຕອມສິ່ງເປິເປື້ອນຕ່າງໆ ແລ້ວມັນມາຕອມອາຫານເຮົາ ອາຫານການຢູ່ການກິນ ແລ້ວເຮົາກະກິນອາຫານໂຕທີ່ວ່າມັນຕອມນັ້ນປຸບ ແລ້ວເຮັດໃຫ້ ຮູ້ບໍ່ ເຮັດໃຫ້ຫຍັງ? ເຮັດໃຫ້ເຮົາເຈັບທ້ອງ ເປັນພະຍາດຖອກທ້ອງເນາະ. ສະນັ້ນເຮົາຕ້ອງມີສະຕິຊ່ວຍກັນພີ່ນ້ອງເອີຍ. ໂອເຄ ນັ້ນແຫຼະ ເອົາ ຖອກເອົາ. ໂອເຄ ເອົາ ຢ່າຟ້າວ ດຽວ ໃສ່ນັ້ນກ່ອນ ຖອກນ້ຳໃສ່ຄຸ ໃຫ້ມັນເປື້ອນຫຼາຍທີນີ້. ໂອເຄ ເກັບອອກເຂົ້າກາກເຂົ້າຫຍັງ. ໂອເຄ ໄດ້ແລ້ວ ໄດ້ແລ້ວ. ໄດ້ບໍ່? ເອົາຍໍອອກກ່ອນ. ຍໍຄຸຕັ້ງໃສ່ນີ້. ນີ້ ແລ້ວອັນນີ້ນ້ຳນີ້ຖອກອອກ ຖອກໃສ່ໝູ່ກໍໄດ້ນີ້ ນ້ຳນະ ຖອກໃສ່ພຸ້ນ. ແກ້ວຕາຊ່ວຍເອື້ອຍ. ຖອກໃສ່ນີ້ກໍໄດ້. ເຕັມມາພໍ ຊັດຖິ້ມອັນນີ້ ຈວາກ. ນັ້ນລະ ຈື່ໄວ້ເດີ ສອນມານີ້ເດີ. ສະບາຍ. ເອົາ ທັງສອງສາວມາຕັດເຫັດຊ່ວຍກັນ. ເຈົ້າໄປຢູ່ຂ້າງພຸ້ນ ອ້າຍຊິຢູ່ຂ້າງພີ້ FC ຈຶ່ງເຫັນໜ້າ. ຢາກເຫັນໜ້າ. ໄປເອົາຕຶບໂດຍກໍໄດ້. ອັນນີ້ຕັດຕີນມາລະ ຕັດແລ້ວ ຕັດແລ້ວບໍ່? ໂອເຄ ນີ້ໆ ຍັງຢູ່ໄດ໋ນີ້ແຫຼະ. ນີ້ ຕັດອອກໂລດ ໂຕໃດມັນໜາໆ ມັນມີຂີ້ດິນ ຕັດອອກ. ມີຕິບດຽວຫັ້ນແຫຼະ ຕິບນັ້ນບໍ່ໄດ້ໃຊ້ງານ. ຕິບຖ້າເຈົ້າບໍ່ຕິບນະ? ເອົາເມືອໂລດ ໃຊ້ຕິບດຽວແຫຼະ. ມັນດຳ ເອົາເມືອອັນນັ້ນໂລດ. ເຂົ້າຍັງເຫຼືອນີ້ນະ ເມືອເກືອໄກ່ ແລ້ວກະເອົາໄປລ້າງໄປຜັດ. ເມນູຖ້າວັນນີ້ນີ້ ມີເຫັດໄດ໋ພີ່ນ້ອງເອີຍ. ເອີຍ ເຂົ້າ ຢຸດ ຢຸດ ເຂົ້າເອົາອອກໄວ້ແດ່ ຄຸ ຖ້ວຍໜ້ອຍໜຶ່ງ. ເຂົ້າເບືອ ເຂົ້າເບືອ ລືມ ຄັນບໍ່ມີເຂົ້າເບືອນີ້ກໍໄມ່ອະລ່ອຍອີກໄດ໋ແນວໃດ. ອາຫານທຸກຢ່າງຕ້ອງມີເຂົ້າເບືອ. ໃສ່ເຂົ້າອີກ. ໃສ່ເຂົ້າເບືອ. ຕັດອັນນັ້ນຄັນແຫຼະ. ບໍ່ ນີ້ຕັດນີ້ ຕັດເອົາແບບນີ້. ໂອເຄ ຄັນເຮົາຕັດແກ່ຫຼາຍມັນກໍບໍ່ແຊບ. ຄັນເຫັດອ່ອນເຮົາຈຶ່ງຕັດຍາວ. ສ່ຳນັ້ນແຫຼະ. ຊ່ວຍກັນເນາະ ໃຫ້ເອື້ອຍເພິ່ນກໍເປັນຜູ້ ໂອເຄ ດຽວໆ ເບິ່ງກ່ອນ. ໂອ້ ຫຼາຍໂພດ ເອົາເຄິ່ງໜຶ່ງ ເອົາເຄິ່ງໜຶ່ງ ເອົາອອກອີກ. ເຄ ພໍ ໄດ້ລະ ປະມານນັ້ນ. ອັນນັ້ນກໍຄືເຂົ້າເບືອ ທີ່ເຮົາຈະໄປເກືອລູກນົກ ບໍ່ແມ່ນເນາະ. ເຮົາຈະເຮັດອ້ອມ ບໍ່ແມ່ນຫຍັງດອກ. ອັນນີ້ໃຫ້ສາວໆເພິ່ນຕັດຕີນເຫັດກ່ອນ ຕັດຄັກໆໂລດຕີນເຫັດນັ້ນ. ເອົາ ຈັດເລີຍວັນນີ້ ເມນູເດັດໆ ເມນູບ້ານໆ ສອງມື້ເລີຍເນາະ. ເຮົາຊິເຮັດນີ້ ມື້ວານນີ້ແກງປີ ມື້ນີ້ອ້ອມຫວາຍ ພີ່ນ້ອງເນາະ ໃສ່ໝາກເຂືອ ໃສ່ເຫັດຫຼາຍໆເລີຍ. ອັນນີ້ຫຼາຍ ອັນນີ້ໄດ້ຫຼາຍເນາະ. ສູດແບບນັ້ນເລີຍໄດ໋ນີ້ ສູດແບບມົວໆເລີຍໄດ໋ ມີຮອດເຫັດໃສ່ພ້ອມ. ປົກກະຕິນີ້ເຮົາບໍ່ໄດ້ໃສ່ເຫັດເນາະ ເຫັດມັນຕ້ອງແກງພິເສດຕ່າງຫາກປົກກະຕິ. ໃສ່ເຫັດກະເຄີຍ ກະເຄີຍບໍ່ ຕາເຈົ້າເນາະ? ລອງເບິ່ງ ລອງເບິ່ງ ແຊບຄືກັນຢູ່ດອກ ຄິດວ່າໄດ໋. ນີ້ແຫຼະຄືກິດຈະກຳທີ່ຫຼວງຕາຢາກໃຫ້ມາຊ່ວຍ ອັນນີ້ແຫຼະ ມີຫຍັງກະເຮັດນຳກັນ ມື້ໃດເວລາວ່າງເນາະ ແລ້ວເຮົາກໍມາເຮັດຊ່ວຍກັນ. ນ້ອງກໍຢາກເຮັດ ແຕ່ວ່າ ວຽກ ຍັງ ຮະ ຄັນຍັງບໍ່ແລ້ວ ຍັງວຽກ. ເອີ ວຽກກໍໄປວຽກ ຄວາມໝາຍກໍຄືແບບ ຖ້າສົມມຸດແລ້ວວຽກເນາະ ບໍ່ມີວຽກມີງານ ເບິ່ງໄດ້ແກ້ວຕາ ມື ບາດມືໄດ໋. ຍັງສັກໃຫ້ ນີ້ເດ້ ເອົາມາໂລດລະ ຖຽງນີ້ ເອົາມາ ເອົານີ້ ນີ້ ສັກໃຫ້ເລີຍ ເອົາໄປ ໂອ້ ສັກໃຫ້ແລ້ວກໍສະບາຍ. ຕັດໃສ່ພີ້ແກ້ວຕາ ອັນນີ້ໄປໃກ້ໆກັນ. ໂອ້ຍ ຜ່າມີດກ່ອນເນາະ ມີມີດດວງໜຶ່ງຄືວ່າ ມີດດວງນ້ອຍໆ ຢູ່ເທິງພຸ້ນບໍ່ ຢູ່ໃສ? ຈົນໄດ້ສ້າງແລ້ວ. ໂອ້ ໄດ້ສ້າງໄປແລ້ວ. ແລ້ວ ເອີ ປະມານນັ້ນລະ ຊ່ວຍກັນມັນຈັ່ງໄດ້ໄວ. ນີ້ລະ ເຮົາກໍໄປລ້າງ ເອົາເກືອມາໃສ່ໂລດນີ້ ເອົາເກືອມາ. ອັນນີ້ເດຍັງບໍ່ປອກ. ອັນນີ້ບໍ່ ປອກຄືກັນ ອັນນີ້ກະ ປອກລ້າງເລີຍ. ຮະ? ປອກເລີຍບໍ່? ປອກຈັກໜ້ອຍກໍໄດ້. ອັນນີ້ມາລ້າງຕົວນີ້ໃຫ້ອ້າຍກ່ອນ. ອັນນີ້ເດ ຕົວນີ້ຮະ ຕົວນີ້ກໍລ້າງຄືກັນ. ດຽວອ້າຍຊິສອນ. ອັນນີ້ເອົາຕົວອ່ອນ ເອົາໄປລ້າງຜັກໃຫ້ອ້າຍກ່ອນ ລ້າງໃຫ້ມັນສະອາດ. ທິດາ ເອົາຕົວນັ້ນກວບກ່ອນ ແລະໃຫ້ທິດາລ້າງຜັກ ລ້າງຜັກສະອາດກ່ອນ. ໂອເຄ ຊິໄດ້ເຂົ້າ ກິນໂລດ ຊິເປັນຫຍັງ ບໍ່ຕ້ອງອາຍ. ທິດາ ຮະ ເອີ ປະມານນັ້ນລະ. ໂອເຄ ຕົວນີ້ໃສ່ຢູ່ນີ້ອີກ ໄປຖາມຊ່າງດູ ມີດແລ້ວລະບໍ່? ເອົາມີດອີກດວງໜຶ່ງ ນີ້ ແບບນີ້ໃສ່ເລີຍ ບໍ່ຕັດກໍໄດ້ນີ້ ຈັ່ງຊີ້ແຊບແລ້ວນີ້. ເອີ ນີ້ ແບບນີ້ໃສ່ເລີຍກໍໄດ້ນີ້. ນີ້ ນ້ອຍໆນີ້ ແຊບໆເນາະ. ເອີ ນັ້ນລະ ອາຫານອະລ່ອຍໆ ຈາກທຳມະຊາດ. ຕົວນີ້ຜ່າ ຕົວນີ້ເຮົາຕ້ອງຜ່າໃຫ້ມັນສຸກໄວ. ຜັກກະເດົາບໍ່ໄດ້ໃສ່. ຮະ ເອີ ອັນນັ້ນໃສ່ ລ້າງຄັກແນ່ເດີ. ເອົາສະລາວ ສະລາວຄັກແນ່ ໃຫ້ອັນນັ້ນອອກ. ອ້າຍຊິຕຳຕົວນັ້ນນະ ອ້າຍຊິຕຳໃສ່ກັບອັນນັ້ນ ໃບນີ້ແຫຼະ ຕຳໃສ່ກັບເຂົ້າເບືອນີ້ ໃຫ້ມັນເປັນສີ ອອກສີຫັ້ນເດ້ ແຜ່ນອ້າຍນັ້ນນະ. ຕອກອອກລະ ໃບ ຮະ ໃບໝາກຖົ່ວ ໝາກຖົ່ວ. ໃສ່ໃບໝາກຖົ່ວ ບໍ່ແມ່ນ ກໍແຊບໄດ໋ ໃສ່ໝາກຖົ່ວບໍ່? ແຊບແມ່ນບໍ່? ໂດຍ ເຄີຍເຮັດກັບໃບໝາກອຶ ກັບໃບໝາກອຶເນາະ. ອ້າວ ອັນນີ້ແຫຼະພີ່ນ້ອງເອີຍ ເຮົາກໍອັບເດດໄປນຳ. ນີ້ທາງດ້ານໃນເພິ່ນກຳລັງ ເຂົາເອີ້ນວ່າສາບເນາະ ງານສາບ ຫຼືວ່າງານໂບກ ນີ້ຂອງບ້ານສາມສາວ. ມື້ອື່ນເພິ່ນຊິໄດ້ເຫັນເປັນຮູບເປັນຮ່າງຕໍ່ມຸກໄປທາງດ້ານໜ້ານີ້. ແຕ່ວ່າບ່າວຕຸກເຮັດກິນຖ້າກັບສາມສາວນີ້ເນາະ ໜຶ້ງເຂົ້າແລ້ວນີ້ ແລ້ວກຳລັງເຮັດກິນ ອາຫານແບບພື້ນບ້ານເຮົາພີ່ນ້ອງ. ມື້ນີ້ຄົບຊຸດເລີຍເນາະ. FC ບາງຄົນກໍວ່າ ອ້າວ ຖ່າຍສາມສາວດົນໆແດ່ວ່າຊັ້ນ ຢ່າຟ້າວແພນກ້ອງໄປຫຼາຍວ່າຊັ້ນ. ມື້ນີ້ຈັດເຕັມເລີຍເດີ ຖ່າຍສາມສາວ. ມື້ນີ້ບ່າວຕຸກມີແຕ່ຊິບອກເນາະ ໃຫ້ສາມສາວເພິ່ນເປັນຜູ້ເຮັດ ສາມສາວໄປເຮັດກິນ. ແກ້ວຕາເຮັດຈັ່ງຊີ້ ຜ່າອີ່ຫຼ້ານີ້ ເຈົ້າຜ່າເຄິ່ງ ຜ່າແບບນີ້ ເຄິ່ງແບບນີ້. ເອີ ຜ່າໂລດ ເບິ່ງບາດມືເດີ. ໂອເຄ ສາມແບບນັ້ນ. ເອີ ຜ່າອີກກໍໄດ້ ຄັນໝາກໃຫຍ່ແນວນີ້ລະ ເອີ ຜ່າໃສ່ນີ້ເລີຍ. ໂອເຄ ເອີ ຄັນໝາກນ້ອຍລະແມ່ນຜ່າເຄິ່ງນີ້ຊື່ໆ. ເອີ ຕົວນີ້ກໍເຄິ່ງດຽວກໍໄດ້. ໂອເຄ ເອີ ຄັນໝາກໃຫຍ່ລະສີ່ປ່ຽງ. ລະວັງບາດມືເດີ. ໂອເຄ ເອົາ ກ່ອນອື່ນໝົດ ແກ້ວຕາ ເອົາເກືອມາໃສ່ນີ້ໃຫ້ອ້າຍ ເພາະວ່າເຮັດນີ້ມັນຕ້ອງໄດ້ໃຊ້ເວລາເດ້. ເອົາເກືອມາໃສ່ນີ້. ເກືອຢູ່ໃສ? ເດ້ ທາງຫຼັງ ເອົາມາເລີຍ ເອົາໃສ່ມືນີ້ ໃສ່ອີກ ໃສ່ອີກ. ໂອເຄ ພໍ ພໍ. ນີ້ ອັນນີ້ຄືສູດເຮົາເນາະ ໃສ່ເກືອ ເພາະວ່າໃຫ້ມັນອັນນັ້ນ ເກືອນີ້ກໍຄືໃຫ້ມັນຂະຈັດຄາບຂີ້ເຫຍື້ອໃບຕອງ ຫຍັງຕ່າງໆ ປະມານນີ້. ລ້າງ ເອົາແຊ່ກ່ອນ ປະມານນີ້ເນາະ. ເກືອນີ້ມັນຈະກຳຈັດທຸກຢ່າງເລີຍເນາະ. ປະມານນີ້ເນາະ. ເອົາແຊ່ໄວ້ກ່ອນ ແລ້ວຄ່ອຍຈັດການ. ມະເຂືອຫຼາຍໆໂລດເດີ ມະເຂືອນັ້ນເດີ. ໝາກເຜັດນັ້ນໄດ້ລ້າງແລ້ວບໍ່? ຍັງ. ໝາກເຜັດ ລ້າງໝາກເຜັດມາ. ໂອເຄ ນັ້ນແຫຼະ. ເຮົາເອົາແຕ່ໝາກອ່ອນມັນເດີ ໝາກແກ່ມັນບໍ່ເອົາເດີ. ເລືອກເອົາໝາກອ່ອນໆມັນ. ມີແຕ່ໝາກແກ່ເດ້. ເອົາໝາກນ້ອຍ ເລືອກເອົາ. ເລືອກແລ້ວນີ້ ຊຸດນ້ອຍນີ້ມັນແກ່. ຢ່າມັນ ຄັນມັນແກ່ແລ້ວກໍຈຳເປັນ. ອ່ອນກໍເອົາ ແກ່ກໍເອົາ ເຮັດແນວໃດມັນມີໜ້ອຍເນາະ. ໂດຍ. ອາຫານເຮົາ ຄັນສົມມຸດມັນບໍ່ພໍກິນ ເຮົາກໍຊິທອດໄຂ່ເສີມນຳ ຊ່ວຍພໍມື້ນີ້. ຈະກິນທອດໄຂ່. ກິນທອດໄຂ່ບໍ່? ໂດຍ. ຊິທອດເອງບໍ່? ໂດຍ. ຊິທອດເອງເນາະ? ໂດຍ. ໂອເຄ ທອດເອງກໍຊິໃຫ້ທອດ. ຄັນວ່າຍາຍທອດສູ່ກິນກໍອາດຊິທອດໃຫ້ ແຕ່ຖ້າຈະທອດເອງກໍປຸງເອງ ເຮັດເອງ ຈັດການເອງເລີຍ. ທອດບໍ່ເປັນ. ທອດບໍ່ເປັນບໍ່? ເປັນ ແບບບ້ານເປັນ ແຕ່ແບບໃນມືບໍ່ເປັນ. ຂ້ອຍທຳ ຂ້ອຍງ່າຍ ຂ້ອຍໃສ່ເຂົ້າໜໍ່ແລ້ວກໍແລ້ວເລີຍ. ແລ້ວເລີຍ ແນວອື່ນບໍ່ໃສ່ອີກ. ໂດຍ ແບບນັ້ນກໍແຊບ. ນ້ອງ ໄດ້ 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 ໂອເຄ ຈັດໄປເລີຍ ມັກໄປເລີຍ ຈັດໄປເລີຍ. ພໍດີເອົາມາເຜັດສ່ຳນີ້ ໃສ່ ໂອເຄ ສ່ຳນັ້ນລະ ລ້າງໂລດ ຈັດການເລີຍ. ສອງສາວນີ້ຜ່າມະເຂືອຫຼາຍໆໂລດນີ້ ນ້ອຍໆນີ້ກໍໄດ້ນີ້ ເອົາຫຼາຍໆເຍີະໆ. ອັນນີ້ກໍແມ່ນນີ້ ບໍ່ມີໜ້າກະ ເອົາຫຼາຍໆຢ່າງ ນີ້ ໃສ່ເລີຍ ຢ່າມັນ ໂຕນ້ອຍໆ ແຕ່ວ່າແກ່ແລ້ວເນາະ ນີ້ແກ່ເບິດແລ້ວ ນີ້ຂ້ອຍເບິ່ງທ່າ ຕຳໝາກເຜັດ ຫຍັບຂຶ້ນມາເທິງນີ້ກໍໄດ້ ໄດ້ບໍ່? ໄດ້. ນີ້ຈະບໍ່ໃສ່ອັນນີ້ນຳ ແລ້ວຈັ່ງຕຳຕາມຫຼັງບໍ່? ເອົາຕົວນີ້ ໃສ່ເກືອເລັກໆ ນີ້ກ່ອນ ຕົວນີ້ກ່ອນບໍ່? ໂດຍ ບໍ່ໃສ່ກໍໄດ້ຕົວນັ້ນ ເກືອ ເອົາລ້າງເຫັດເຈົ້ານະ ເອົາຊາວ ສະລາວ ໃສ່ກະຊາມ ນັ້ນແຫຼະ. ນີ້ ອັນນີ້ຄືເຫັດເຮົາພີ່ນ້ອງ ເດີ ບໍ່ໃຫ້ມັນມີອັນນັ້ນເດີ ຈັບເອົາ ຄ່ອຍຈັບເອົາ ເຫັດເຮົາຊິແກງໃສ່ນຳກັນເດ້ນີ້ເດ້ ແບບມີດຕິງລວມເລີຍນະໂຕນີ້ ນ້ຳເຮົາສະຫອກສັດເອົາພຸ້ນ ບັດມັນໝົດແລ້ວ ເອົາຖອກອອກ ພໍບໍ່? ໄດ້ແລ້ວ ເອົາຖອກອອກໄກໆ ສັດພຸ້ນໃນປ່າ ສັດໃສ່ອ້າຍແລ້ວກໍແລ້ວເລີຍແຫຼະ ບໍ່ມີມືກ້ອງ ມີມືກ້ອງເລີຍແຫຼະ ລ້າງດີໆ ຮະ? ບໍ່ ຈະຕຳນັ້ນກ່ອນ ຕຳຕົວນັ້ນໃຫ້ແຫຼະ ແກ້ວຕາ ອັນ ວາສະໜາ ເຈົ້າມາລ້າງຊ່ວຍນ້ອງໃຫ້ມັນສະອາດ ຈັ່ງໃດມັນຊິ ມັນຮັດ ເວລາເຮົາກິນເດ້ ເຫັນບໍ່ ເຫັດນະ ຄັນເຮົາລ້າງບໍ່ດີ ເອົານ້ຳໃສ່ກະຊາມ ນັ້ນລະ ດຽວຊິສອນ ເອົາຊິອີກ ນ້ຳນະ ໃສ່ຫຼາຍໆ ລົ້ນນະ ປະລຸ່ມກ່ອນກໍໄດ້ໂຕນັ້ນ ໂອເຄ ປະມານນີ້ ຕັກນ້ຳໃສ່ຄຸນີ້ນຳ ຈັກສອງກະບວຍ. ແບບນີ້ເລີຍບໍ່? ໂອເຄ ແບບທີ່ເຈົ້າເຄີຍເຮັດກິນນັ້ນແຫຼະ ເຮັດແບບໃດກໍເຮັດ ໃຫ້ມັນສະອາດ ປະມານນີ້. ອັນນີ້ສອນ ວິທີສອນອັນນີ້ເນາະ ບໍ່ແມ່ນເຮົາມີແຕ່ເວົ້າ ບໍ່ແມ່ນແຕ່ໃສ່ໄດ້ ເຮົາສອນສາວໆວ່າ ເວລາເຮົາເຮັດຢູ່ເຮັດກິນ ເຮົາຊິລ້າງຈັກນ້ຳເພື່ອໃຫ້ມັນສະອາດເນາະ. ານເຮົາກິນສະອາດຢູ່ສະອາດ ພະຍາດມັນກໍບໍ່ເຂົ້າເຮົາງ່າຍ ແມ່ນບໍ່? ໂດຍ. ຖ້າສົມມຸດເຮົາກິນແບບວ່າລ້າງແບບນ້ອຍໆ ສານເຄມີ ຫຼືວ່າແບບສິ່ງເປິເປື້ອນຍັງຢູ່ໃນອາຫານທີ່ເຮົາກິນເຂົ້າໄປປຸບ ມັນກໍເຮັດໃຫ້ແພ້ສຸຂະພາບເຮົາເນາະ ແພ້ໝາກໄຂ່ຫຼັງເນາະ. ສະນັ້ນເຮົາຕ້ອງມີຫຼັກການໃນການເຮັດເດ້ ເພື່ອໃຫ້ສາມສາວນີ້ຮຽນຮູ້ໄປນຳ ວ່າເວລາໄປຢູ່ໃນເມືອງ ບັດເວລາສົມມຸດຕໍ່ໄປນີ້ ຫຼວງຕາຈິວເພິ່ນ ຫຼືວ່າເພິ່ນຢາກເຊີນຊວນໄປທ່ຽວປະເທດໄທເນາະ ໃຫ້ໄປເຫັນປະເທດໄທກໍຕ້ອງຮູ້ເດ້ເນາະ ຕ້ອງຮູ້ວິທີການເຮັດຢູ່ເຮັດກິນນັ້ນນີ້ເນາະ. ຢາກເຫັນບໍ່ປະເທດໄທ? ຢາກເຫັນ. ແນ່ ຢາກໄປບໍ່? ຢາກໄປແຮງ. ຢາກໄປແຮງເນາະ. ແຕ່ຂະໜາດໄປເຫັນທາດພະນົມກໍຍັງດີໃຈແລ້ວເນາະ. ດີໃຈແຮງແລ້ວ. ແກ້ວຕາເນາະ ບໍ່ໄດ້ໄປເນາະ. ໄປເດ້ເນາະ. ໄປ. ໂອ້ ລືມ ລືມ ລືມ. ຫຍອກ ຫຍອກ ຫຍອກ. ຖືວ່າສາມສາວເພິ່ນໄດ້ເຫັນປະເທດໄທແລ້ວພີ່ນ້ອງ. ເຫັນກໍແບບຕື່ນເຕັ້ນເນາະ ຍັງຢ້ານໆຢູ່ແມ່ນບໍ່? ໂດຍ. ຂຶ້ນໄປນະ ເຫັນບໍ່ເຂົາເຈົ້າເວົ້ານະ ຫວັດດີຄ່າ ຫວັດດີຄ່າຢູ່ເນາະ. ສາມສາວຍັງງົງຢູ່ເລີຍພີ່ນ້ອງເອີຍ. ເອົາ ດຽວໄປທາງນີ້ ໄດ້ແຫຼກລະອຽດແລ້ວບໍ່ທາງນີ້? ໂອເຄບໍ່? ອູ້ ຕຳອີກໃຫ້ແຫຼກໆ. ສອນວິທີເຮັດກິນ. ເຄີຍເຮັດຢູ່ບໍ່ຈັ່ງຊີ້? ບໍ່ເຄີຍ. ຕຳໃສ່ເຂົ້າເບືອເຄີຍບໍ່? ເຄີຍ. ເຄີຍ. ໂດຍ ແຕ່ວ່າຊິໃສ່ກັບ ໃສ່ຫຍັງ? ອັນນີ້ກັບຊີ້ນ. ອັນນີ້ກັບຊີ້ນນີ້ບໍ່ເຄີຍ. ໂດຍ. ໂອ້ ດຽວໄດ້ກິນມື້ນີ້ແຫຼະ ດຽວຊິພາກິນ. ມາ ເອົາຜັກໃສ່ມື້ນີ້ ແຫຼກໆແລ້ວ. ດຽວນີ້ ອັນນີ້ຜັກ ຍອດຜັກນີ້ກໍຄືໂຕທີ່ເຮົາຊິຕຳໃສ່ເພື່ອໃຫ້ມັນ ໂອ້ ທີ່ຈິງນີ້ນະ ເອົາເດັດກໍໄດ້ ເດັດ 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 ແລ້ວເຮົາດຶງ ບໍ່ ເຮົາຫັ່ນ ຫັ່ນ ຫັ່ນ ຫັ່ນນະ. ຫັ່ນ. ເດັດຈັ່ງຊັ້ນແຫຼະ. ເອົາໃສ່ ມັນຈັ່ງບໍ່ຟົ້ງໄປທຸກທີບເດ້. ຄົກໃຫ້ມັນນ້ອຍເນາະ. ຄັນບໍ່ນັ້ນກໍເອົາມີດກໍໄດ້ ຄັນວ່າໄດ້ຢູ່ເນາະ. ນີ້ກໍຄືທີ່ທົດແທນຢານາງໂຕນີ້ນະ. ພໍດີ ທີ່ໃສ່ນີ້ ພໍດີ. ໂຕນັ້ນເຮົາເອົາໃສ່ໃນແກງເລີຍກໍໄດ້. ເອົາຄອງໄປອີກ ມັນຈະເຕິງໆຕ່າງໆ. ຕົກແລ້ວ. ມັນຕົກບໍ່? ນີ້ ອັນນີ້ ນີ້ຄືວິທີການສອນແຕ່ງຢູ່ຄົວກິນຄັ້ງແລກຂອງສາມສາວ. ບໍ່ເຄີຍເຮັດແບບນີ້. ບໍ່ເຄີຍແມ່ນບໍ່? ໂດຍ. ຈື່ໄວ້ເດີ. ໂດຍ. ຖ້າການທີ່ເຮົາມີຄົນສອນເຮັດຢູ່ເຮັດກິນນະ ເຮົາຈະເປັນ ເຮົາຈະຈື່ ແລ້ວເຮົາຈະເຮັດເປັນ. ແຕ່ຖ້າສົມມຸດວ່າເຮົາບໍ່ຮຽນເຮັດ ເຮົາຈະບໍ່ເປັນເລີຍເນາະ. ໂອ້ຍ ແມງວັນຕອມແລ້ວນະ. ໄປເອົາໄປທິດາ ໄປເອົາມາພີ້ ເອົາມາເລີຍ. ເຊື້ອໂລກແລ້ວນະ ເອົາມາເລີຍ ເອົາມາມື້ນັ້ນ ເອົາມາກວບພ້ອມ ເອົານັ້ນມາກວບພ້ອມ. ປາກະເນົ່າແມ່ນບໍ່? ເນາະ ເອົາມາ. ມັນບໍ່ມີຂີ້ໄຂ່ຄາງບໍ່? ແມງວັນ. ແມງວັນບໍ່? ໂອ້ຍ ອັນຕະລາຍແທ້ອັນນີ້ ເຫັນບໍ່ນີ້ ເຕັມມາເລີຍ ພີ່ນ້ອງເອີຍ. ຕ້ອງໄດ້ໄປລ້າງບໍ່ຈັກນີ້ ໄປບໍ່ມາເນາະ. ນີ້ແຫຼະອາຫານເຮົາ ຄັນສົມມຸດ ນີ້ແຫຼະຄືສິ່ງທີ່ເຮົາຢ້ານທີ່ສຸດເນາະ. ໄຟບໍ່ມາປຸບ ແລ້ວກໍອາຫານການກິນເຮົາກໍເນົ່າໝົດ. ລ້າງອີກ ລ້າງແລ້ວບໍ່? ລ້າງແລ້ວ. ໝົດແລ້ວນີ້. ເຂົ້າບໍ່? ອັນນີ້ລ້າງແລ້ວແມ່ນບໍ່? ໂດຍ. ຢ່າປະຈັ່ງຊີ້ແຫຼະ ປະຈັ່ງຊີ້ ປະຈັ່ງຊີ້ເລີຍ. ເອົາເກືອມາໃສ່ອີກໜ້ອຍໜຶ່ງ ເອົາເກືອມາໂຮຍໃສ່ ເອົາມາ. ໂອເຄ ອ່ະ ແກ້ວຕາ ນີ້ອ້າຍຊິໃສ່ລະ. ໂດຍ. ໂອເຄ ໂອເຄ ເອົາລົງໃສ່ເລີຍ. ປະມານນີ້. ອັນນີ້ສອງອ້າຍນ້ອງພາກັນເຄ່ຍໆ ເອົາຫຍັງມາເຄ່ຍ ເອົາຂີ້ໄຂ່ຄາງອອກດູນີ້. ຍັງບອກແມງວັນເຕັມເລີຍນີ້. ໂອ້ຍ ຕາຍລະ ອີ່ຫຍັງເນາະ ປູປາໜ້າໜຽວນີ້. ເຮົາຊິໄດ້ແກງ ບໍ່ ບໍ່ລ້າງໂຕນີ້ ມັນໄດ້ແລ້ວເດ້. ນີ້ໆ ມີແຕ່ເຄ່ຍອອກກໍໄດ້ນີ້. ພາກັນເຮັດ ນີ້ມັນມີຢູ່ໃນໂຕນີ້ແຫຼະ ນີ້ໆ ນີ້ໆ ເບິ່ງແດ່ ນີ້ໆ ເຫັນບໍ່ນີ້ ໂຕນີ້ ເອົາໄປລ້າງ ໂຕໃດມັນບໍ່ອັນນັ້ນ ນີ້ ສ່ວນຫຼາຍນ້ຳຊີ້ນນັ້ນແຫຼະ ສ່ວນຫຼາຍ. ບໍ່ລ້າງບໍ່? ໃສ່ ເບິ່ງດູ ເລືອກເອົາ ໂຕໃດມັນອັນນັ້ນກໍເຮົາກໍບໍ່ລ້າງ. ນີ້ໂຕນີ້ມີນີ້ ເອົາໄປລ້າງ. ບໍ່ແມ່ນນີ້ ມັນມີຢູ່ໃນນີ້ ຄັນມັນມີນີ້ ເຫັນບໍ່ນີ້? ໂຕນີ້ ເຫັນບໍ່ນີ້? ໃນໜັງບໍ່ມີ. ໜັງບໍ່ມີ. ໄປຊ່ວຍພຸ້ນບໍ່? ໂອເຄ ອ້າວ ມື້ນີ້ໃຫ້ແກ້ວຕາເພິ່ນອັນນັ້ນ ບອກກັບສຽງລົງໃຫ້ໜ່ອຍໜຶ່ງ. ໂອເຄ ສຽງເພງ ສຽງເພງລົງໃຫ້ໜ່ອຍ. ເອົາສຽງຕູ້ລົງໃຫ້ໜ່ອຍ. ໂອເຄ ແກ້ວຕາເພິ່ນກຳລັງຊ່ວຍເຂົ້າພີ່ນ້ອງເນາະ ນ້ອງສາວຫຼ້າ ສາວງາມບ້ານປ່າ. ນີ້ ຕັ້ງໝໍ້ເລີຍບໍ່? ຮະ? ໃສ່ນ້ຳຕັ້ງເລີຍ. ຮະ ໝໍ້ບໍ່? ແປັບໜຶ່ງ ດຽວອ້າຍຊິສອນວິທີ. ໂດຍ. ໃຫ້ແກ້ວຕາເຮັດອັນນີ້ກ່ອນ ສອນໃຫ້ນ້ອງສາວເພິ່ນຊ່ວຍເຂົ້າ. ການຊ່ວຍເຂົ້ານີ້ ຄັນຖ້າເຈົ້າຈະກິນເຂົ້າຮ້ອນນີ້ ຖ້າເຈົ້າຕ້ອງໃຫ້ປະໃຫ້ມັນໝົດອາຍ. ໂດຍ. ຄັນໝົດອາຍແລ້ວມັນຊິເສຍລົດຊາດເຂົ້າ ເສຍລົດຊາດຄວາມຮ້ອນ. ຢາກກິນຮ້ອນບໍ່? ເອີ ຢາກກິນແບບຮ້ອນໆເດ້. ເອົາອີກໜ້ອຍໜຶ່ງ ບໍ່ໃຫ້ອາຍມັນໝົດພໍປານໃດ. ຊິກ ເອີ. ໃສ່ເລີຍ. ນີ້ລະ ຄ່ອຍຮຽນຮູ້ໄປ ສອນໄປເທື່ອລະໜ້ອຍ ເພາະວ່າລົມພັດອັນນີ້ມັນກະອັນນັ້ນແຫຼະເດ້. ເອີ ນັ້ນລະ ເອົາພິກອີກ ພໍ ພິກເປົາ ເອີ ພິກຂ້າງນັ້ນຂ້າງນີ້. ໂອເຄ ໄດ້ລະ ປະມານນີ້ແຫຼະ ອ້າຍມັກສ່ຳນີ້ ພໍດີ ພໍດີງາມ. ເອີ ສ່ຳນີ້ແຫຼະອ້າຍມັກ. ຮ້ອນບໍ່? ນັ້ນແຫຼະ. ເອີ. ໂອ້ຍ. ຮ້ອນບໍ່? ຮ້ອນ. ງ່າຍໆ ຄັນໃດເຫັນນະ ແປັບດຽວ. ຫຍັບເຂົ້າໃກ້ໆ ຕິບເຂົ້າ. ເອົາເລີຍ. ໃສ່ເລີຍ. ນັ້ນແຫຼະ ເອົາໃສ່ມັນນີ້ ອັດຕິບ. ໂອເຄ ກໍແລ້ວບາດນີ້. ນັ້ນລະ ໄດ້ແລ້ວ ມັນກໍໄດ້ກິນຄວາມຮ້ອນ. ເຂົ້າເອົາໄວ້ນີ້ ອັນນັ້ນພັບໄວ້. ເອົາຕື່ມຖ່ານໜ້ອຍໜຶ່ງ ຕື່ມຖ່ານເບິ່ງ ອ້າຍຕື່ມໃຫ້ ຕຶບລົງໄປ. ອັນນີ້ ເອົາຖ່ານມາຊິນະ ຖ່ານຢູ່ໃນກ່ອງນະ ເອົາມາ. ຖ່ານມາໃສ່. ເອົາມາຈັກສອງກ້ອນໃຫຍ່ໆ ສອງກ້ອນ. ເອີ ເອົາກ້ອນຕົກລົງກໍໄດ້ ຄ່ອຍໆວາງ ມັນຊິແຕກ. ນີ້ໆ ພີ້ ພີ້ ເອົາມາຊິກນະ. ນີ້ໆໆ ຕີນເຈົ້ານີ້ ເອີ ທັບກ່ອນ ເອົາມາທັບໃສ່ພີ້ ເອົາມາທັບ ທັບ ທັບ ທັບໃສ່ນັ້ນ. ຢ່າມາທັບໃສ່ເຕົາເດ້ ທັບ ເອີ ເອີ ພໍ ໄດ້ແລ້ວ ໄດ້ແລ້ວ ເອົາມາໃສ່ ໃສ່ເບິດ. ບໍ່ ມັນສູງໂພດແລ້ວນະ. ພໍແລ້ວ. ແປງດີໆ ໂອເຄ ເອົາໝໍ້ມາ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈ ພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ